ປຕິດຕາມທີ່ລາຍຊື່ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ປະກອບມີເຈັດທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ປະກອບມີລາຍຊື່ດັ່ງນີ້. ທ່ານນາງ ອຳໄພວອນ ລອບບຸນແພງ ກຳມະການສູນກາງພັກ, ກຳມະການຄະນະປະຈຳພັກສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານພົນໂທ ຄຳກິ່ງ ປຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫຼວງນ້ຳທາ. ທ່ານ ກົງເພັດ ແກ້ວບົວພາ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານນາງ ເກສອນ ແສງຍະວົງ ກຳມະການພັກແຂວງ, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຫຼວງນ້ຳທາ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານ ຈັນທະສຸລິນ ໝັ້ນປະດິດ ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານນາງ ປະນິດາ ເຮືອງແພງອ່ອນ ຮອງປະທານຄະນະກຳມະການຍຸຕິທຳ ແລະ ປກຊ-ປກສ ສະພາປະຊາຊົນແຂວງຊຸດທີ 4. ທ່ານພັນເອກ ພອນແກ້ວ ພົງແສນຫຼວງ ຄະນະປະຈຳພັກກອງບັນຊາການ, ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ,